ມາເບິ່ງສວນພີ່ນ້ອງ ກໍຄືເກົ່າເດີພີ່ນ້ອງ ມາອັບເດດນ້ອງໃໝ່ຄືເກົ່າພີ່ນ້ອງ. ອັນນີ້ກໍມາເບິ່ງສວນຄົວຂອງນ້ອງໃໝ່ພີ່ນ້ອງ ກັບນ້ອງນ້ອຍພີ່ນ້ອງ. ໂອ້ ຜັກງາມແທ້ພີ່ນ້ອງເອີຍ. ມາອັບເດດນ້ອງໃໝ່ກັບນ້ອງນ້ອຍ ສວນຄົວພີ່ນ້ອງ ປູກຜັກໄວ້ກິນເອງ ທີ່ວ່ານ້ອງໃໝ່ກັບນ້ອງນ້ອຍທຳສວນຄົວພີ່ນ້ອງ. ບ່ອນເກົ່າບ່ອນເດີມພີ່ນ້ອງ. ຄືເກົ່າພີ່ນ້ອງ ບ້ານນ້ອງໃໝ່ ມາຕອນເຊົ້າໆ ພີ່ນ້ອງ. ອາກາດມື້ນີ້ກໍຖືວ່າເຢັນພີ່ນ້ອງ ເຢັນ ແລ້ວກໍໜາວ ໜາວ ໜາວເຢັນພີ່ນ້ອງ. ຄັນເຂົ້າຮົ່ມນີ້ກໍຖືວ່າເຢັນພີ່ນ້ອງ ກໍອອກມາຕາກແດດກ່ອນຈັກບາດພີ່ນ້ອງ. ມາເບິ່ງສະພາບລວມພີ່ນ້ອງ ສະພາບລວມທັງບໍລິເວນບ້ານນ້ອງໃໝ່ ລະຫວ່າງບ້ານທີ່ວ່າເປັນບ້ານຫຼັງເກົ່າ ແລ້ວກະບ້ານຫຼັງໃໝ່ພີ່ນ້ອງ. ບ້ານຫຼັງໃໝ່ ກະນ້ອງໃໝ່ກໍກຳລັງທຳງານພີ່ນ້ອງ ກຳລັງລ້າງຈານ ລ້າງຈານລ້າງຖ້ວຍພີ່ນ້ອງ. ເບິ່ງສະພາບຕົວຈິງເນາະພີ່ນ້ອງເນາະ. ຄັບ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນະຄັບ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດນະຄັບ ກະມາພົບພໍ້ຄືເກົ່າພີ່ນ້ອງ ກັບບ່າວແອ ຄົນບ້ານນອກ Channel ນະຄັບ. ກະບ່າວແອກະມື້ນີ້ໄດ້ມາອັບເດດບ້ານນ້ອງໃໝ່ຄືເກົ່າພີ່ນ້ອງ ກະເປັນມາຕອນເຊົ້າພີ່ນ້ອງ ມາຕອນເຊົ້າ ເພາະວ່າອາກາດມັນກະໜາວແດ່ ກະຊິມາແຕ່ເດິກພີ່ນ້ອງ ກະມາຕອນເຊົ້າປະມານຢູ່ 7 ໂມງພີ່ນ້ອງ. ອັນນີ້ກະຍັງໜາວຢູ່ພີ່ນ້ອງ ຕາກແດດພີ່ນ້ອງ ເພາະວ່າອາກາດໜາວແຮງໆ ພີ່ນ້ອງ. ອາກາດເຢັນທາງ ສປປ ລາວ ພີ່ນ້ອງ ເຢັນມາໄດ້ຫຼາຍວັນແລ້ວພີ່ນ້ອງ. ກະນ້ອງໃໝ່ກັບນ້ອງນ້ອຍກຳລັງ ກະພໍດີຢູ່ເຮືອນພໍດີພີ່ນ້ອງ ບໍ່ທັນອອກໄປໃສພີ່ນ້ອງ ບ່າວແອກະຊິໄດ້ເຂົ້າໄປອັບເດດ ຫຼືວ່າເຂົ້າໄປສຳພາດກັນເນາະພີ່ນ້ອງເນາະ. ໄປໆ ພີ່ນ້ອງ ໄປນຳກັນເດີພີ່ນ້ອງ. ກຳລັງລ້າງຖ້ວຍພີ່ນ້ອງ ລ້າງຖ້ວຍລ້າງຈານ ດຽວບ່າວແອຊິເຂົ້າໄປສອບຖາມເບິ່ງກ່ອນພີ່ນ້ອງ. ນ້ອງນ້ອຍກໍຢູ່ນີ້ ນ້ອງໃໝ່ກໍຢູ່ນີ້. ສະບາຍດີ ສະບາຍດີນ້ອງນ້ອຍ ສະບາຍດີ. ກຳລັງຊິໄປໃສນ້ອງນ້ອຍ? ເອົາ ບໍ່ໄດ້ໄປໃສບໍ່ມື້ນີ້ນະ? ເອີ ກະບໍ່ໄດ້ໄປຂາຍນ້ຳມັນບໍ່? ອອກ ອອກແລ້ວ. ໂອ້ ບ່າວແອບໍ່ຮູ້ເດ້ ເພາະວ່າບ່າວແອກໍດົນໆ ເທື່ອໜຶ່ງໄດ້ມານະ ກໍເລີຍບໍ່ຮູ້. ຊິໄປຊ່ວຍໜ້ານະ. ຂອບໃຈເດີນ້ອງນ້ອຍເດີ. ດຽວໄປສຳພາດນ້ອງໃໝ່ຕໍ່. ນີ້ຄັບພີ່ນ້ອງ ນ້ອງໃໝ່ກຳລັງລ້າງຖ້ວຍລ້າງຈານພີ່ນ້ອງ ລ້າງຖ້ວຍລ້າງຈານຢູ່ພີ່ນ້ອງເອີຍ. ດຽວໄປທາງໜ້າເພິ່ນພີ່ນ້ອງ ເພາະວ່າເພິ່ນກຳລັງທຳງານຢູ່ ກະບໍ່ຢາກລົບກວນເພິ່ນຫຼາຍ ມາທາງນີ້. ໂອ້ຍ ໂອ້ຍ ນີ້ຄັບ ນ້ອງໃໝ່ ສະບາຍດີນ້ອງໃໝ່ ສະບາຍດີ ສະບາຍດີເດີ. ເອົາ ໃສ່ແດ່ ນີ້ຄັບ. ລ້າງຖ້ວຍ. ໂອ້ຍ ນ້ອງໃໝ່ ມີງານບໍ່ ຄືວ່າລ້າງຖ້ວຍລ້າງຈານນະ? ບໍ່ ບໍ່ ລ້າງໂຕກິນມື້ວານ. ໂອ້ ລ້າງຄືວ່າກິນມື້ວານນີ້ພີ່ນ້ອງ. ລ້າງຖ້ວຍລ້າງຈານກໍຫຼາຍເຕີບນະພີ່ນ້ອງ. ບໍ່ໄດ້ໄປໃສບໍ່ນ້ອງໄມ? ບໍ່. ຈະໄດ້ທີມງານເພິ່ນມາບໍ່ມື້ນີ້ນະ? ມາ. ດຽວທີມງານເພິ່ນກໍຊິມາອັບເດດຄືກັນພີ່ນ້ອງ ແຕ່ວ່າບ່າວແອມາກ່ອນ ມາແຕ່ເຊົ້າພີ່ນ້ອງ ໜາວ ອາກາດໜາວ ອາກາດເຢັນ ເບິ່ງນ້ອງໄມກໍຮູ້ພີ່ນ້ອງ ໃສ່ເສື້ອທີ່ວ່າເສື້ອໜາແດ່ພີ່ນ້ອງ ປົກຫົວປົກອັນນັ້ນ ເພິ່ນກຳລັງລ້າງຖ້ວຍລ້າງຈານຢູ່. ບໍ່ເຈັບ ບໍ່ໄດ້ມາບໍ່? ມາ. ອໍ ມາມື້ໃດນະ? ມື້ວານລາວກໍມາ. ມື້ວານລາວກໍມາ. ໂດຍ. ມື້ວານນີ້ບ່າວແອບໍ່ໄດ້ມາພີ່ນ້ອງ ກໍຫຼາຍວັນ ບ່າວແອມາບໍ່ຄ່ອຍປົກກະຕິປານໃດ ເພາະວ່າບ່າວແອຍັງຄາວຽກຢູ່ ຄາຫຼົກມັນສຳປະຫຼັງພີ່ນ້ອງ ກະດົນໆມາອັບເດດນ້ອງໃໝ່ກັບນ້ອງນ້ອຍເທື່ອໜຶ່ງພີ່ນ້ອງ. ກັນນີ້ລະພີ່ນ້ອງເອີຍ ຊີວິດພີ່ນ້ອງ ຄົນເຮົາບໍ່ຄືກັນເນາະພີ່ນ້ອງເນາະ ຕ້ອງດີ້ນລົນທຳມາຫາກິນ. ນ້ອງໄມເພິ່ນກະໄດ້ລ້າງຖ້ວຍລ້າງຈານ ທີ່ວ່າກິນແລ້ວວານນີ້ເນາະ. ໂດຍ. ທີ່ວ່າເພິ່ນໄດ້ກິນ ຫຼືວ່າໄດ້ໃຊ້ມື້ວານນີ້ ກະເອົາມາລ້າງໃໝ່ພີ່ນ້ອງ ແຕ່ວ່າຊິໃຊ້ມື້ຕໍ່ໄປ. ກະເພິ່ນເປັນຄົນຂະຫຍັນດີພີ່ນ້ອງ ບໍ່ຈັກຊິວ່າຫາເງິນບໍ່ ເປັນວຽກເຮືອນວຽກຊານບໍ່ ກະເພິ່ນໄດ້ຊ່ວຍວຽກຄອບຄົວ ເປັນຄົນຂະຫຍັນພີ່ນ້ອງ. ນີ້ສວນຄົວຂອງເພິ່ນພີ່ນ້ອງ ເຮັດສວນຄົວເປັນນານຜັກບໍ່ ນານຜັກນານນີ້. ນ້ອງໄມກັບນ້ອງນ້ອຍນີ້ ໂອ້ຍ ເປັນຄົນຂະຫຍັນແຮງພີ່ນ້ອງ. ກະເອົາໃຈຊ່ວຍນ້ອງໄມກັບນ້ອງນ້ອຍເດີ ຂໍໃຫ້ຢູ່ດີມີແຮງ ລ່ຳໆລວຍໆນະຄັບ. ມາບໍ່ໄດ້ຣີວິວເພິ່ນຕອນທີ່ເພິ່ນທຳງານພີ່ນ້ອງ ກະບໍ່ຢາກກວນເພິ່ນປານໃດ ຢ້ານງານເພິ່ນບໍ່ເສັດ ງານເພິ່ນບໍ່ແລ້ວ ກະຊິຖ່າຍເອົາແບບນີ້ເດີພີ່ນ້ອງເດີ ຢ້ານງານເພິ່ນຊິບໍ່ເສັດໄວ ເພາະວ່າຢ້ານເພິ່ນຄາວຽກຄາງານແດ່. ບ່າວແອຊິມາອັບເດດບ້ານເພິ່ນພີ່ນ້ອງ. ອັນນີ້ກໍຄືບ້ານເພິ່ນຄືເກົ່າພີ່ນ້ອງ ກໍຖືວ່າທີ່ສຳເລັດແລ້ວພີ່ນ້ອງ ປະມານຢູ່ 70 ເປີເຊັນທີ່ໄດ້ 70 ເປີເຊັນ 80 ເປີເຊັນ ທີ່ວ່າມີຜູ້ໃຫຍ່ໃຈດີເພິ່ນຊ່ວຍເຫຼືອທາງນ້ອງໄມ ແລ້ວກໍນ້ອງນ້ອຍພີ່ນ້ອງ ຜູ້ໃຫຍ່ໃຈດີມາຊ່ວຍເຫຼືອເພິ່ນ. ກ້ອງຕາລ່າງ ມີກ້ອງຕາລ່າງນະພີ່ນ້ອງ. ແລ້ວກໍມີທີມງານຊ່າງເບື້ອງນັ້ນ. ສະບາຍດີບ່າວນາ ສະບາຍດີ. ໂອ້ ສະບາຍດີບ່າວນາເດີ. ບ່າວນາເພິ່ນເປັນຊ່າງພີ່ນ້ອງ ມາຊ່ວຍນ້ອງໄມນ້ອງນ້ອຍມາທຳບ້ານພີ່ນ້ອງ. ຄືຊິໜາວແຮງເນາະ. ໂອ້ຍ ບໍ່ໜີແຕ່ກອງໄຟ ເພິ່ນວ່າໜາວແທ້ເນາະວ່າພີ່ນ້ອງ. ທີມງານຊ່າງເພິ່ນ ມາທາງນີ້ກໍມາພໍ້ບ່າວຫວັງພີ່ນ້ອງ. ສະບາຍດີບ່າວຫວັງ. ສະບາຍດີ ສະບາຍດີ. ເຮັດຫຍັງບ່າວຫວັງ? ມາຊ່ວຍງານເຮືອນນ້ອງໄມບໍ່? ໂອ້ ເພິ່ນມາຊ່ວຍງານເຮືອນນ້ອງໄມພີ່ນ້ອງ. ເອົາ ກໍຊິກັບໄປຫານ້ອງໄມກັບນ້ອງນ້ອຍຄືນພີ່ນ້ອງ. ມາເບິ່ງວ່າຊ່ວງເຊົ້າໆ ຊ່ວງຕອນເຊົ້ານີ້ເຂົາເຈົ້າເຮັດຫຍັງແດ່ພີ່ນ້ອງ ກໍຊິມາຣີວິວໃຫ້ເບິ່ງພີ່ນ້ອງ. ເຂົ້າໄປເບິ່ງ. ມາລະ ມາຣີວິວເບິ່ງພີ່ນ້ອງ. ກິນເຂົ້າເຊົ້າແລ້ວບໍ່? ຍັງ ເຂົາເຈົ້າບໍ່ທັນກິນເຂົ້າເຊົ້າພີ່ນ້ອງ. ເຮັດຫຍັງກິນນະ? ໂອ້ ກຳລັງຊິຕຳແຈ່ວ. ບໍ່ມີແນວກິນ ເພິ່ນວ່າກຳລັງຊິຕຳແຈ່ວ ກະຢູ່ຄົບໜ້າຄົບຕາ ນ້ອງນ້ອຍກັບນ້ອງໃໝ່ພີ່ນ້ອງ. ເກັບເຄື່ອງຂອງທີ່ວ່າໃຊ້ກິນຫວານ. ໂອ້ ບໍ່ໄດ້ໄປຂາຍນ້ຳມັນເລີຍເນາະ? ບໍ່. ພັກຜ່ອນ. ໂດຍ. ເພິ່ນວ່າພັກຜ່ອນເມື່ອຍພີ່ນ້ອງ ບໍ່ໄດ້ໄປ ກະເຮັດສ່ຳເຮັດໄດ້ພີ່ນ້ອງເອີຍ ຄັນເມື່ອຍກະແມ່ນພັກຜ່ອນກະຖືກ. ກຳລັງມ້ຽນເຮືອນຢູ່ ນ້ອງນ້ອຍກັບນ້ອງໃໝ່ນະ ເປັນຄົນຂະຫຍັນດີພີ່ນ້ອງ. ໄປກັນເລີຍ ຊິໄດ້ຣີວິວສ່ຳນີ້ເດີພີ່ນ້ອງ. ກະຊິຖາມກະຄືນ້ອງເຂົາເຈົ້າອາຍ ກະແມ່ບໍ່ຖາມ ກະຊິໄດ້ຣີວິວແບບນີ້ເອົາ. ເນື່ອງຈາກຢ້ານວ່າມັນຊິຂັດກັບວຽກກັບງານ ກັບວຽກກັບງານເຂົາເຈົ້າ ໃຫ້ເຂົາເຈົ້າເຮັດວຽກໄປກ່ອນ ທຳງານໄປກ່ອນພີ່ນ້ອງ. ກະຊິໄດ້ຖ່າຍແບບນີ້ເອົາ. ເອົາ ປັດລົງມາໂລດ. ເຂົາເຈົ້າປັດເຮືອນ ກວາດເຮືອນພີ່ນ້ອງ. ເປັນຄົນຂະຫຍັນພີ່ນ້ອງເອີຍ ນ້ອງນ້ອຍກັບນ້ອງໃໝ່ນີ້ນະ. ກະບໍ່ໄດ້ຂໍຂອບອົກຂອບໃຈຕາມນ້ອງນ້ອຍກັບນ້ອງໃໝ່ເດີ ສຳລັບຜູ້ໃຫຍ່ໃຈດີ ແລ້ວກະທີມງານ ທີມງານບໍ່ຈິບ ບໍ່ອານຸງ ຫຼືວ່າທີມງານບໍ່ຕຽງ ທີ່ວ່າມາຊ່ວຍເຫຼືອນ້ອງນ້ອຍ ແລະ ນ້ອງໃໝ່ ບໍ່ແອກະພູມໃຈ ກະສະແດງຄວາມດີໃຈນຳເດີ ແລ້ວກະຜູ້ໃຫຍ່ໃຈດີ ທີ່ວ່າມາໃຫ້ຄວາມຊ່ວຍເຫຼືອ ນ້ອງນ້ອຍກັບນ້ອງໃໝ່ນະຄັບ. ແມ່ເອີຍກະຊິຖ່າຍໄປຈັ່ງຊີ້ກ່ອນເດີພີ່ນ້ອງເດີ. ກຳລັງທຳອາຫານຢູ່ພີ່ນ້ອງ. ແຕ່ລະມື້ນີ້ເຮັດເອງບໍ່ນະ ຂອງກິນນະ? ໂດຍ ບາງມື້ກໍ ແມ່ນ ແຕ່ລະມື້ທຳເອງພີ່ນ້ອງ. ກໍຖືວ່າດີພີ່ນ້ອງ ວ່າ ເພາະວ່າ ແມ່ນວ່າເດັກນ້ອຍສ່ຳນີ້ພີ່ນ້ອງ ຄັນວ່າຢູ່ບ່ອນທີ່ວ່າບໍ່ທັນພົບພໍ້ຄວາມຫຍຸ້ງຍາກນີ້ ແມ່ນການທຳອາຫານນີ້ແມ່ນບໍ່ຄ່ອຍເປັນປານໃດພີ່ນ້ອງ. ແຕ່ວ່ານ້ອງນ້ອຍກັບນ້ອງໃໝ່ນີ້ ເຮັດໄດ້ຊຸຢ່າງພີ່ນ້ອງ ບໍ່ວ່າຈະເປັນທຳອາຫານການກິນບໍ່ ຊ່ວຍວຽກຄອບຄົວ ຈັ່ງຊັ້ນຈັ່ງຊີ້ພີ່ນ້ອງ ເຮັດໄດ້ເບິດ. ບໍ່ຕ້ອງອາຍເດີ ຖືເປັນກັນເອງເລີຍ. ເພິ່ນກຳລັງເຮັດຢູ່. ໂດຍ ກໍຊິບໍ່ໄດ້ຖາມເດີພີ່ນ້ອງ ເພາະວ່າເບິ່ງເຂົາເຈົ້າຄືວ່າແບບອາຍໆແດ່ ກໍຊິໄດ້ຖ່າຍເອົາແບບນີ້ເອົາ. ນະ ເບິ່ງສະພາບລວມຕໍ່ພີ່ນ້ອງ ສະພາບລວມຄືເກົ່າພີ່ນ້ອງ. ເຈົ້າຂຶ້ນເຮັດແລ້ວນະ ປັບ. ຊ່າງເພິ່ນກໍມາແລ້ວ ຈະໄດ້ຊ່າງ. ໂອ້ ດີຂະໜາດ ມາເອົາອັນນັ້ນ ພາໝໍ ໂອ້ ເອົາພາໝໍໃຫ້ນະ ຊິອັດຢານີ້ ຢ້ານເມຍເຂົາຢາ. ເພິ່ນມາເອົາຝາໝໍພີ່ນ້ອງ ເພິ່ນຊິອັດຢາ ເພາະວ່າເພິ່ນຕົ້ມຢາກິນ ຊ່າງນີ້ກໍໄດ້. ເຈັບແອວບໍ່ ເພິ່ນຈະໄດ້? ໂອ້ ລຳໄສ້ ລຳໄສ້ ໂອ້ ຊ່າງເພິ່ນເປັນລຳໄສ້ບາດພີ່ນ້ອງ. ເອົາ ມາເບິ່ງສະພາບລວມຄືເກົ່າພີ່ນ້ອງ. ແດດອອກແລ້ວເດີພີ່ນ້ອງ ແດດອອກ. ກໍຖືວ່າບ່າວແອກໍຊິໄດ້ຣີວິວພາບສ່ຳນີ້ເນາະພີ່ນ້ອງເນາະ ຫຼືວ່າອັບເດດສ່ຳນີ້ ເພາະວ່າເອົາແບບວ່າສ່ຳໃດສ່ຳໜຶ່ງໄປກ່ອນພີ່ນ້ອງ ເພາະວ່າທາງນ້ອງນ້ອຍກັບນ້ອງໃໝ່ກໍຍັງຄາທຳງານຢູ່ພີ່ນ້ອງ ທຳງານວຽກບ້ານການເຮືອນ ກໍຊິໄດ້ອັບເດດສ່ຳນີ້ໄປກ່ອນ ເອົາແບບເລັກໆນ້ອຍໆໄປກ່ອນເນາະພີ່ນ້ອງເນາະ. ກ່ອນອື່ນໝົດກໍຂອບອົກຂອບໃຈເດີທາງ FC. ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ກໍຂໍໃຫ້ທຸກຄົນຢູ່ດີມີແຮງ ລ່ຳໆລວຍໆ ເບິດສູ່ຜູ້ສູ່ຄົນນະຄັບ. ເພາະວ່ານ້ອງນ້ອຍກັບນ້ອງໃໝ່ກຳລັງທຳງານຢູ່ພີ່ນ້ອງເດີ ກໍບໍ່ຢາກກວນຫຼາຍ ກໍອັບເດດໃຫ້ເບິ່ງແບບຄ່າວໆໄປກ່ອນ ຖ່າຍແບບວ່າອັນນັ້ນ ຖ່າຍແບບຄ່າວໆໄປກ່ອນພີ່ນ້ອງ. ຄັນວ່າຊ່ວງໃດທີ່ວ່າເຂົາເຈົ້າບໍ່ໄດ້ທຳງານ ຫຼືວ່າທຳງານເສັດແລ້ວ ບ່າວແອຈຶ່ງຊິຄ່ອຍຖາມ ແລ້ວກໍຊິຄ່ອຍລົມນຳເຂົາເຈົ້າພີ່ນ້ອງ ແລ້ວກໍຊິມາອັບເດດໃຫ້ພີ່ໃຫ້ນ້ອງໄດ້ຮູ້ໄດ້ຟັງໄດ້ຊົມເບິດສູ່ຜູ້ສູ່ຄົນນະຄັບ. ກໍບາຍບາຍນະຄັບ ບາຍບາຍນະຄັບ ພໍ້ກັນໃໝ່ຄລິບໜ້ານະຄັບ. ຂອບຄຸນນະຄັບ.